ອີກໜຶ່ງເຫດການທ່ານຜູ້ຊົມ ທີ່ວ່າທາງເຈົ້າໜ້າທີ່ສາມາດແກ້ໄຂໄດ້ ນັ້ນກໍຄືເປັນເຫດການຈັບໄດ້ແລ້ວຜູ້ກໍ່ເຫດທຳລາຍຊັບ ຫຼືວ່າຈູດໂຮງຮຽນມັດທະຍົມເລກ 03 ຂອງບ້ານທ່າເມືອງ. ໃນທ້າຍປີ 2022 ຜ່ານມານີ້, ທ່ານພັນໂທ ພອນໄຊ ຮອງຫົວໜ້າພະແນກສືບສວນສອບສວນ ຫ້ອງຕຳຫຼວດ ປກສ ນະຄອນໄກສອນພົມວິຫານ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ໃນຄ່ຳວັນທີ 14 ທັນວາ 2022 ເວລາ 0 ໂມງ 30 ນາທີ ທາງເຈົ້າໜ້າທີ່ ປກສ ກຸ່ມ ໄດ້ລາຍງານທາງໂທລະສັບຫາເຈົ້າໜ້າທີ່ ປກສ ນະຄອນໄກສອນພົມວິຫານ ວ່າໃນເວລາປະມານ 24 ໂມງຂອງວັນດຽວກັນ ໄດ້ມີເຫດການເກີດອັກຄີໄພໄຟໄໝ້ໂຮງຮຽນມັດທະຍົມຕອນຕົ້ນເລກ 3 ຢູ່ບ້ານທ່າເມືອງ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ຈາກນັ້ນເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ລົງກວດກາສະຖານທີ່ເກີດເຫດ ເຫັນວ່າມີຈິງແທ້ ແລະ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຊັນນະສູດສະຖານທີ່ເກີດເຫດ. ລວມມູນຄ່າຄວາມເສຍຫາຍທັງໝົດ 786,480,000 ກີບ. ຜ່ານການກວດກາຂອງເຈົ້າໜ້າທີ່ວິຊາສະເພາະ ຈຶ່ງສາມາດຮູ້ໄດ້ວ່າສາເຫດທີ່ວ່າພາໃຫ້ເກີດອັກຄີໄພ ຫຼືວ່າໄຟໄໝ້ດັ່ງກ່າວນີ້ ແມ່ນເກີດຈາກຄົນຈູດ, ເພາະວ່າສະຖານທີ່ດັ່ງກ່າວແມ່ນມີຮ່ອງຮອຍຂອງການງັດແງະຈາກຂອງມີຄົມ. ທາງເຈົ້າໜ້າທີ່ຕຳຫຼວດຈຶ່ງໄດ້ກຳນົດເປົ້າໝາຍ, ຕົກມາຮອດວັນທີ 20 ທັນວາ 2022 ເວລາ 12 ໂມງ ຈຶ່ງສາມາດກັກຕົວຜູ້ກໍ່ເຫດໄດ້ສາມຄົນ ຄື ທ້າວສາຍຄຳ ຫຼືວ່າທ້າວໄກ່ ອາຍຸ 17 ປີ ວ່າງງານ ຢູ່ບ້ານທ່າເມືອງ ນະຄອນໄກສອນພົມວິຫານ, ທ້າວບີ້ ອາຍຸ 16 ປີ ວ່າງງານ ບ້ານດົງດຳດວນ ນະຄອນໄກສອນພົມວິຫານ ແລະກໍທ້າວຫຳນ້ອຍ ຫຼືວ່າທ້າວເປີ້ນ ອາຍຸ 16 ປີ ອາຊີບກຳມະກອນ ບ້ານໂນນສະຫວາດ ນະຄອນໄກສອນພົມວິຫານ ເພື່ອມາທຳການສອບສວນ. ຜ່ານການສືບສວນສອບສວນ, ພວກກ່ຽວທັງສາມຄົນນີ້ໄດ້ຍອມຮັບສາລະພາບວ່າ ໃນເວລາ 21 ໂມງຂອງວັນທີ 13 ທັນວາ 2022 ທ້າວສາຍຄຳ ຫຼືວ່າທ້າວໄກ່ ໄດ້ມີການຊັກຊວນທ້າວບີ້ ແລະກໍທ້າວຫຳນ້ອຍ ຫຼືວ່າທ້າວເປີ້ນນັ້ນແຫຼະ ໄປລັກຢາສູບບາລາກູ ຫຼືວ່າຢາສູບໄຟຟ້າ. ພາຍຫຼັງຕົກລົງກັນແລ້ວກໍພາກັນຍ່າງໄປ ແລະກໍອຸປະກອນທີ່ວ່າຖືໄປນຳນີ້ປະກອບມີມີດພັບຍາວປະມານ 20 ຊັງຕີແມັດ. ເມື່ອຍ່າງໄປຮອດໂຮງຮຽນ, ທ້າວສາຍຄຳ ຫຼືວ່າທ້າວໄກ່ ໄດ້ຈັບເອົາໄມ້ ແລະກໍແຍ່ເຂົ້າໄປໃນຮູ ແລ້ວງັດໄດ້ປະມານ 20 ນາທີ ຈຶ່ງສາມາດງັດອອກມາໄດ້. ພາຍຫຼັງທີ່ວ່າເຂົ້າໄປໄດ້ແລ້ວກໍພາກັນຊອກຫາຢາສູບໄຟຟ້າ ແຕ່ວ່າບໍ່ເຫັນ, ແລ້ວແນມໄປເຫັນພ້ານີ້ວາງໄວ້ຢູ່ຂ້າງຕຸກນ້ຳ. ທ້າວສາຍຄຳ ຫຼືວ່າທ້າວໄກ່ ຈຶ່ງໄດ້ຍ່າງໄປຈັບເອົາ ແລ້ວກໍຖືໄປງັດຫ້ອງຮອງອຳນວຍການ. ຍ້ອນວ່າທ້າວສາຍຄຳ ຫຼືວ່າທ້າວໄກ່ນີ້ ຜູ້ກ່ຽວເຄີຍເປັນນັກຮຽນຢູ່ໂຮງຮຽນດັ່ງກ່າວ, ແຕ່ວ່າເຄີຍຖືກອາຈານເອີ້ນໄປສຶກສາອົບຮົມ ແລະ ຜູ້ກ່ຽວສັງເກດເຫັນຢາສູບໄຟຟ້າທີ່ວ່າຄູອາຈານສາມາດຍຶດມາໄດ້ຈາກນັກຮຽນມາໄວ້ຢູ່ໃນຫ້ອງດັ່ງກ່າວ, ໂດຍໃຊ້ວິທີເອົາພ້າງັດກະແຈລູກບິດ. ເຊິ່ງພາຍຫຼັງທີ່ວ່າງັດໄດ້ແລ້ວກໍພາກັນເຂົ້າໄປຄົ້ນຫາຢາສູບໄຟຟ້າ ໄດ້ມາຈຳນວນ 11 ອັນ. ຈາກນັ້ນທ້າວສາຍຄຳ ຫຼືວ່າທ້າວໄກ່ ຈຶ່ງແນມເຫັນເຈວລ້າງມືວາງໄວ້ເທິງໂຕະອາຈານ, ຈຶ່ງໄດ້ຈັບເອົາ ແລ້ວກໍຍ່າງເຂົ້າໄປຫ້ອງຮອງອຳນວຍການ, ພ້ອມທັງຖອກໃສ່ໂຕະເຮັດວຽກຂອງຮອງອຳນວຍການ, ແລ້ວໄດ້ເອົາກັບໄຟແຊັກນຳທ້າວບີ້ທຳການຈູດ, ເຊິ່ງພາຍຫຼັງຈູດແລ້ວພວກກ່ຽວຈຶ່ງໄດ້ເອົາຕົວຫຼົບໜີ. ທ່ານຮອງຫົວໜ້າພະແນກສືບສວນສອບສວນຫ້ອງຕຳຫຼວດ ປກສ ນະຄອນ ໃຫ້ຮູ້ຕື່ມອີກວ່າ ສັງລວມແລ້ວສາເຫດ ແລະກໍແຮງຈູງໃຈໃນການກໍ່ເຫດຄັ້ງນີ້ ຍ້ອນວ່າທ້າວສາຍຄຳ ຫຼືວ່າທ້າວໄກ່ ເຄີຍເປັນນັກຮຽນຢູ່ໂຮງຮຽນດັ່ງກ່າວ ແລະກໍໄດ້ຖືກຄູອາຈານເອີ້ນຂຶ້ນຫ້ອງການ ພ້ອມທັງສຶກສາອົບຮົມມາຫຼາຍຄັ້ງ ແລະສາເຫດທີ່ວ່າທາງໂຮງຮຽນສຶກສາອົບຮົມ ຍ້ອນຜູ້ກ່ຽວເຮັດຜິດຕໍ່ລະບຽບຂອງໂຮງຮຽນ ແລະກໍຕິດຢາເສບຕິດ. ປັດຈຸບັນຄະດີລາຍນີ້ເຈົ້າໜ້າທີ່ແມ່ນຍັງສືບຕໍ່ດຳເນີນຄະດີຕາມຂັ້ນຕອນຂອງລະບຽບກົດໝາຍ. ຂ່າວນີ້ຍັງແຈ້ງໃຫ້ຮູ້ຕື່ມອີກທ່ານຜູ້ຊົມວ່າ ໄດ້ມີເຫດການທຳຮ້າຍຮ່າງກາຍກັນ, ໂດຍສະເພາະແມ່ນຫຼາຍໆຄົນກໍເຫັນຕາມສື່ສັງຄົມອອນລາຍ ກ່ຽວກັບເຫດການທຳຮ້າຍກັນດັ່ງກ່າວຢູ່ທີ່ແຄມຂອງ ຫຼັງໂຮງໝໍແຂວງ ໃນເວລາ 16 ໂມງຂອງວັນທີ 18 ທັນວາ 2022. ໄດ້ມີເຟສບຸກຊື່ພາສາລາວວ່າ ປາໄກ່ສາຍພາເພີນ ໄດ້ໂພສລົງເຟສບຸກຕໍ່ກັບເຫດການທຳຮ້າຍຮ່າງກາຍ ໂດຍໄດ້ມີການໃຊ້ສະກອດນີ້ມັດມືທາງຫຼັງ ແລ້ວກໍລົງມືເຕະຕີ ພ້ອມທັງເອົາຕີນຢັນລົງນ້ຳຂອງ. ສະຖານທີ່ຢູ່ທີ່ທ່າຂອງທາງຫຼັງໂຮງໝໍແຂວງ. ພາຍຫຼັງທີ່ວ່າໄດ້ຮັບແຫຼ່ງຂ່າວເຫັນວ່າມີມູນຄວາມຈິງ, ຈຶ່ງໄດ້ຂຶ້ນບັນຊີເປົ້າໝາຍ ແລະກໍຮູ້ໄດ້ວ່າຜູ້ຖືກທຳຮ້າຍຮ່າງກາຍ ຊື່ທ້າວບີ້ 16 ປີ, ວ່າງງານ ຫຼືວ່າຜູ້ທີ່ວ່າກໍ່ເຫດອີກໜຶ່ງຄະດີກ່ອນໜ້ານີ້ທ່ານຜູ້ຊົມ. ມາຮອດວັນທີ 20 ທັນວາ 2022 ຈຶ່ງໄດ້ນຳຕົວທ້າວບີ້ຜູ້ຖືກທຳຮ້າຍຮ່າງກາຍເອົາມາສອບຖາມ ແລະຮູ້ວ່າຜູ້ທີ່ທຳຮ້າຍຮ່າງກາຍນີ້ ຄືທ້າວສາຍຄຳ ຫຼືວ່າທ້າວໄກ່ ອາຍຸ 17 ປີ, ອາຊີບວ່າງງານ, ບ້ານທ່າເມືອງ, ທ້າວວຽງສະຫວັນ ຫຼືທ້າວໂປ ອາຍຸ 13 ປີ, ກຳມະກອນບ້ານສະພານເໜືອ, ທ້າວ ຈູມົງ ອາຍຸ 15 ປີ, ວ່າງງານບ້ານໄຊຍະມົງຄຸນ ແລະ ກໍທ້າວ ພອນຄຳ ຫຼືວ່າທ້າວໂອ ອາຍຸ 13 ປີ, ນັກຮຽນບ້ານທ່າແຮ່ ນະຄອນໄກສອນພົມວິຫານ. ຈາກນັ້ນຈຶ່ງກັກຕົວພວກກ່ຽວມາທຳການສືບສວນສອບສວນ. ຜ່ານການສືບສວນສອບສວນ, ພວກກ່ຽວທັງສີ່ຄົນໄດ້ໃຫ້ການຍອມຮັບສາລະພາບວ່າ ໃນຄ່ຳວັນທີ 16 ທັນວາ 2022 ໄດ້ມີທ້າວ ບີ ທີ່ວ່າເປັນໝູ່ຂອງພວກກ່ຽວເອງ ລັກໂທລະສັບຂອງທ້າວ ສາຍຄຳ ຫຼືວ່າທ້າວໄກ່ ມາຮອດວັນທີ 18 ທັນວາ 2022 ເວລາ 16 ໂມງ, ທ້າວ ສາຍຄຳ ຫຼືວ່າທ້າວໄກ່ນີ້ ຈຶ່ງໄດ້ຮູ້ວ່າທ້າວ ບີ ເປັນຄົນລັກໂທລະສັບ. ຈາກນັ້ນທ້າວ ສາຍຄຳ ຫຼືວ່າທ້າວໄກ່, ທ້າວ ຈູມົງ, ທ້າວ ພອນຄຳ ຫຼືວ່າທ້າວໂອ ແລະ ກໍທ້າວ ວຽງສະຫວັນ ຫຼືວ່າທ້າວໂປ ຈຶ່ງໄດ້ປຶກສາກັນວ່າຈະໄດ້ມີການລົງໂທດແບບໃດ. ພວກກ່ຽວທັງສີ່ຈຶ່ງໄດ້ມີການຕົກລົງກັນວ່າເອົາສະກອດນີ້ມັດມື ແລ້ວກໍຖິ້ມລົງນ້ຳຂອງ. ເຊິ່ງພາຍຫຼັງຕົກລົງກັນແລ້ວ ກໍເອົາສະກອດນີ້ມັດມືທ້າວ ບີ ມັດແບບເອົາມືໄປທາງຫຼັງ ແລ້ວພາໄປແຄມຂອງທ່າຂອງຫຼັງໂຮງໝໍແຂວງ. ຈາກນັ້ນທ້າວ ພອນຄຳ ຫຼືວ່າທ້າວໂອ ກໍເອົາຕີນນີ້ຢັນລົງນ້ຳຂອງ, ສ່ວນວ່າທ້າວ ສາຍຄຳ ຫຼືວ່າໄກ່ ເປັນຄົນຖ່າຍຄລິບ. ພາຍຫຼັງທີ່ວ່າທ້າວ ບີ ຕົກລົງນ້ຳແລ້ວ, ທ້າວ ບີ ກໍຍ່າງຂຶ້ນມາເອງ. ເມື່ອຍ່າງຂຶ້ນມາເທິງຝັ່ງ ກໍພາກັນຫຸ້ມເຕະຕີທ້າວ ບີ ເຊິ່ງພາຍຫຼັງທີ່ວ່າຕີແລ້ວ ກໍພາກັນເມືອປະໃຫ້ທ້າວ ບີ ນີ້ຍ່າງເມືອເອງ. ທ້າວ ສາຍຄຳ ຫຼືວ່າໄກ່ ເມື່ອມາຮອດເຮືອນ ຈຶ່ງໄດ້ເອົາຄລິບທີ່ວ່າຖ່າຍລົງເຟສບຸກສ່ວນຕົວຂອງຜູ້ກ່ຽວເອງ. ສາເຫດ ແລະ ກໍແຮງຈູງໃຈໃນການກໍ່ເຫດຄັ້ງນີ້ ຍ້ອນວ່າທ້າວ ບີ ໄປລັກໂທລະສັບຂອງທ້າວ ສາຍຄຳ ຫຼືວ່າທ້າວໄກ່. ພວກກ່ຽວທັງສີ່ຈຶ່ງໄດ້ມີການໃສ່ໂທດດ້ວຍການເອົາສະກອດມັດມືທ້າວ ບີ ແລ້ວກໍຢັນລົງນ້ຳຂອງ ແລະ ພ້ອມກັນທຳຮ້າຍຮ່າງກາຍຜູ້ກ່ຽວ, ທ່ານຜູ້ຊົມ. ຖືວ່າຫຼັງຈາກທີ່ວ່າໄດ້ມີການໄປຈູດ ຫຼືວ່າໄປກໍ່ເຫດການອັກຄີໄພກັນແລ້ວ, ພວກກ່ຽວຍັງບໍ່ໄດ້ຖືກຈັບເທື່ອໃນເວລາທຳອິດ, ແຕ່ວ່າເກີດມີປາກມີສຽງຜິດກັນກ່ອນ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ມີການເອີ້ນມາສຶກສາອົບຮົມ, ໄດ້ມີການກ່າວເຕືອນ ແລ້ວກໍໄດ້ມີການຈັບກຸມໂຕພວກກ່ຽວທັງສີ່ຄົນ, ບໍ່ວ່າຈະເປັນຂໍ້ຫາໃນການທຳຮ້າຍຮ່າງກາຍ ແລ້ວກໍຂໍ້ຫາໃນການເຮັດໃຫ້ເກີດໄຟໄໝ້ ຫຼືວ່າຈູດອັກຄີໄພດັ່ງກ່າວນັ້ນເອງ, ທ່ານຜູ້ຊົມ. ຂອບໃຈຂ່າວຈາກທາງດ້ານຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນະຄອນໄກສອນພົມວິຫານ.